ເນາະ. ການທີ່ເຮົາຈະກັບເມືອໃຊ້ຊີວິດຢູ່ບ້ານນີ້ ໂອ້ ມັນຍາກເດ້ພີ່ນ້ອງ ໃນຍຸກສະໄໝນີ້. ຖ້າເກີດວ່າຜູ້ໃດບໍ່ພ້ອມນີ້ ຢ່າກັບເມືອໃຊ້ຊີວິດຢູ່ບ້ານເຮົາເລີຍ ແບບຊີ້ນະ. ເປັນຫຍັງເຮົາຈຶ່ງເວົ້າຈັ່ງຊັ້ນເນາະ? ເພາະວ່າການທີ່ເຮົາກັບເມືອໃຊ້ຊີວິດຢູ່ບ້ານນີ້ ເຮົາກໍຕ້ອງວາງແຜນໃຫ້ດີ. ທີ່ສຳຄັນເລີຍ ເຮົາກໍຕ້ອງແບບ ຕ້ອງມີເງິນກ້ອນ ແລະກໍຕ້ອງວາງແຜນວ່າເຮົາກັບເມືອແລ້ວ ເຮົາຊິມີອາຊີບຮອງຮັບເຮົາບໍ່ ເຮົາຊິມີວຽກເຮັດງານທຳບໍ່. ຖ້າເກີດວ່າເຮົາຕັດສິນໃຈກັບເມືອປຶບນີ້ ແນ່ນອນລາຍໄດ້ນີ້ມັນສະຫງັກລົງ ແລະກະລາຍໄດ້ນີ້ມັນກໍຕ້ອງຢຸດລົງ ແລະເຮົາບໍ່ມີລາຍໄດ້ ແລະທຸກມື້ນີ້ເນາະ ຄ່າໃຊ້ຈ່າຍນີ້ມັນຫຼາຍທິດຫຼາຍທາງພີ່ນ້ອງ ບໍ່ວ່າຊິຄ່ານັ້ນຄ່ານີ້ແບບຊີ້ນະ. ໃນບ້ານນອກເຮົາມັນກໍມີຄ່າໃຊ້ຈ່າຍເດ້ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງກ່ຽວກັບມາໃຊ້ຊີວິດຢູ່ທີ່ປະເທດໄທ ຫຼືວ່າມາຫາເງິນຢູ່ທີ່ປະເທດໄທເນາະ. ຄືຫຼາຍໆຄົນກະຊິແບບວ່າເຈີຄຳຖາມເນາະວ່າ ເອີຍ ການທີ່ເຮົາມາຢູ່ໄທແບບວ່າຫຼາຍໆປີ ບໍ່ເບື່ອບໍ່ ບໍ່ຢາກກັບເມືອແບບວ່າໃຊ້ຊີວິດຢູ່ບ້ານເຮົາແບບຖາວອນບໍ່ ແບບຊີ້ນະ. ແຕ່ເຮົາກໍເຊື່ອວ່າມັນບໍ່ມີໃຜບໍ່ຢາກກັບເມືອໃຊ້ຊີວິດຢູ່ບ້ານເຮົາດອກເນາະ. ມັນບໍ່ມີໃຜແບບວ່າຢາກຈາກບ້ານ ຈາກຄອບຄົວ ຫຼືວ່າຈາກຄົນທີ່ເຮົາຮັກແບບຊີ້ນະ. ແຕ່ວ່າດ້ວຍຄວາມແບບວ່າມັນຈຳເປັນ ແລະກະດ້ວຍຄວາມແບບວ່າຍຸກສະໄໝມັນປ່ຽນ ຍຸກສະໄໝນີ້ມັນຍຸກເງິນ ບໍ່ມີເງິນມັນກະຢູ່ບໍ່ໄດ້ ເພາະວ່າທຸກສິ່ງທຸກຢ່າງມັນກະລ້ວນໃຊ້ເງິນນະ. ຖ້າບໍ່ມີເງິນມັນກະເຮັດຫຍັງບໍ່ໄດ້ພີ່ນ້ອງ ເພາະວ່າຊີວິດຄົນເຮົາໃນປັດຈຸບັນນີ້ເນາະ ການທີ່ເຮົາຈະແບບວ່າເຮັດຫຍັງກໍແລ້ວແຕ່ ເຮົາກໍຕ້ອງໃຊ້ເງິນ ເພາະວ່າທຸກສິ່ງທຸກຢ່າງມັນກະຂັບເຄື່ອນດ້ວຍເງິນແບບຊີ້ນະ. ມັນກະເຮັດໃຫ້ເຮົາແບບວ່າບໍ່ສາມາດທີ່ຈະກັບເມືອໃຊ້ຊີວິດຢູ່ບ້ານເຮົາໄດ້ແບບຊີ້. ຖາມວ່າຄິດຮອດບໍ່? ຄິດຮອດ. ຖາມວ່າຢາກກັບເມືອໃຊ້ຊີວິດຢູ່ບ້ານເຮົາບໍ່? ຢາກກັບເດ້ພີ່ນ້ອງເນາະ. ມັນບໍ່ມີໃຜບໍ່ຢາກກັບດອກພີ່ນ້ອງ. ການທີ່ເຮົາແບບວ່າຈາກບ້ານຈາກຄອບຄົວມາຢູ່ຕ່າງຖິ່ນຕ່າງແດນຊີ້ ເຮົາກໍຄົນໜຶ່ງຢາກກັບເດ້ ຢາກກັບເມືອໃຊ້ຊີວິດຢູ່ບ້ານ ຢາກກັບເມືອຫາລູກຫາຫຍັງ ຢາກກັບເມືອແບບວ່າຢູ່ພ້ອມໜ້າພ້ອມຕາຄອບຄົວ ຢາກກັບ ແຕ່ວ່າມັນກັບບໍ່ໄດ້ພີ່ນ້ອງ. ເຮົາເຊື່ອວ່າຫຼາຍໆຄົນກໍເປັນຄືກັນແຫຼະ ດ້ວຍຄວາມແບບວ່າເຮົາແບບ ຄືຈັ່ງໃດເນາະ ເຮົາກໍເລືອກເກີດບໍ່ໄດ້ ເວົ້າງ່າຍຊະພີ່ນ້ອງເນາະ. ການທີ່ເຮົາຈະກັບເມືອໃຊ້ຊີວິດຢູ່ບ້ານນີ້ ໂອ້ ມັນຍາກເດ້ພີ່ນ້ອງ ໃນຍຸກສະໄໝນີ້. ຖ້າເກີດວ່າຜູ້ໃດບໍ່ພ້ອມນີ້ ຢ່າກັບເມືອໃຊ້ຊີວິດຢູ່ບ້ານເຮົາເລີຍແບບຊີ້ນະ. ເປັນຫຍັງເຮົາຈຶ່ງເວົ້າຈັ່ງຊັ້ນເນາະ? ເພາະວ່າການທີ່ເຮົາກັບເມືອໃຊ້ຊີວິດຢູ່ບ້ານນີ້ ເຮົາກໍຕ້ອງວາງແຜນໃຫ້ດີ. ທີ່ສຳຄັນເລີຍ ເຮົາກໍຕ້ອງແບບ ຕ້ອງມີເງິນກ້ອນ ແລະກໍຕ້ອງວາງແຜນວ່າເຮົາກັບເມືອແລ້ວ ເຮົາຊິມີອາຊີບຮອງຮັບເຮົາບໍ່ ເຮົາຊິມີວຽກເຮັດງານທຳບໍ່. ຖ້າເກີດວ່າເຮົາຕັດສິນໃຈກັບເມືອປຶບນີ້ ແນ່ນອນລາຍໄດ້ນີ້ມັນສະຫງັກລົງ ແລະກະລາຍໄດ້ນີ້ມັນກໍຕ້ອງຢຸດລົງ ແລະເຮົາບໍ່ມີລາຍໄດ້ ແລະທຸກມື້ນີ້ເນາະ ຄ່າໃຊ້ຈ່າຍນີ້ມັນຫຼາຍທິດຫຼາຍທາງພີ່ນ້ອງ ບໍ່ວ່າຊິຄ່ານັ້ນຄ່ານີ້ແບບຊີ້ນະ. ໃນບ້ານນອກເຮົາມັນກໍມີຄ່າໃຊ້ຈ່າຍເດ້ພີ່ນ້ອງ ຕາມຊົນນະບົດແບບຊີ້ນະ. ເພາະວ່າຍຸກສະໄໝມັນປ່ຽນເນາະ ມັນບໍ່ຄືລຸ້ນພໍ່ລຸ້ນແມ່ເຮົາ ລຸ້ນສະໄໝເກົ່າໆ ລຸ້ນແບບປູ່ຍ່າຕາຍາຍເຮົາແບບຊີ້ເນາະ. ຄ່າໃຊ້ຈ່າຍຫຍັງມັນກໍບໍ່ໄດ້ມີຫຍັງມາກມາຍແລ້ວ ຍຸກສະໄໝນີ້ມັນກໍປ່ຽນໄປຫຼາຍພີ່ນ້ອງ ອີ່ຫຍັງມັນກໍປ່ຽນເນາະ ບໍ່ວ່າຊິເປັນອາຫານການກິນ ໂນ່ນນີ້ນັ້ນແບບຊີ້ນະ ຫຼາຍສິ່ງຫຼາຍຢ່າງພີ່ນ້ອງເນາະ. ມັນບໍ່ສາມາດທີ່ຈະກັບເມືອໃຊ້ຊີວິດຢູ່ບ້ານ. ຖ້າເກີດວ່າຊິກັບເມືອໃຊ້ຊີວິດຢູ່ບ້ານຈິງໆ ເຮົາວ່າອາຍຸຫຼາຍພຸ້ນແຫຼະ ຈັ່ງຊິໄດ້ກັບເມືອໃຊ້ຊີວິດຢູ່ບ້ານພີ່ນ້ອງ. ແລະກະຕ້ອງວາງແຜນແບບວ່າຫຼາຍຢ່າງຢູ່ພີ່ນ້ອງເນາະ. ກໍຕ້ອງແບບວາງແຜນການເງິນ ຕ້ອງວາງແຜນວ່າ ເວລາເຮົາກັບເມືອນີ້ ເຮົາຊິມີອາຊີບຫຍັງເຮັດ ເຮົາຊິເຮັດງານຫຍັງແບບຊີ້ນະ ເຮົາເຖິງຈະແບບຢູ່ໄດ້ແບບຊີ້ນະ. ສຳຄັນເລີຍແຫຼະພີ່ນ້ອງ ຄືເລື່ອງລາຍໄດ້ເນາະ. ພໍເຮົາກັບເມືອແລ້ວມັນບໍ່ມີລາຍໄດ້ຊີ້ ມັນກໍຢູ່ບໍ່ໄດ້ພີ່ນ້ອງ. ເພາະວ່າທຸກສິ່ງທຸກຢ່າງໃນໂລກປັດຈຸບັນນີ້ ມັນແບບວ່າຕ້ອງມີຄ່າໃຊ້ຈ່າຍເນາະ ເຮັດນັ້ນເຮັດນີ້ແລ້ວແຕ່ແບບຊີ້ນະ ມັນກໍຕ້ອງມີຄ່າໃຊ້ຈ່າຍພີ່ນ້ອງ. ແລ້ວເຮົາບໍ່ສາມາດທີ່ຈະແບບກັບເມືອໃຊ້ຊີວິດຢູ່ບ້ານໄດ້ ຖ້າກາບໃດເຮົາຍັງແບບວ່າອາຍຸບໍ່ຫຼາຍ ກາບໃດທີ່ເຮົາຍັງມີເຫື່ອມີແຮງ ກາບໃດທີ່ເຮົາແບບວ່າຍັງບໍ່ມີເງິນກ້ອນ ມັນກໍບໍ່ສາມາດທີ່ຈະແບບກັບເມືອໃຊ້ຊີວິດຢູ່ບ້ານໄດ້ແບບຊີ້ນະພີ່ນ້ອງ. ເພາະວ່າຄົນແຕ່ລະຄົນມັນກໍຊິບໍ່ຄືກັນເນາະ ຄອບຄົວແຕ່ລະຄອບຄົວມັນກໍຊິແຕກຕ່າງກັນພີ່ນ້ອງເນາະ. ເພາະວ່າບາງຄອບຄົວກໍເກີດມາແບບວ່າມີພ້ອມທຸກຢ່າງ ມັນກໍໂຊກດີໄປເນາະ. ຖ້າເກີດວ່າມັນບໍ່ມີແບບຊີ້ ມັນກໍຕ້ອງດີ້ນລົນສູ້ກັນເອົາພີ່ນ້ອງ ສູ້ແຫຼະເນາະ ເພາະວ່າມັນບໍ່ມີເດ້ ເຮົາກໍຕ້ອງສູ້ ເພາະວ່າພໍ່ແມ່ໃຫ້ເຮົາມາສ່ຳນີ້ ຄົບ 32 ແລ້ວ ເຮົາກໍຕ້ອງຫາເອງ ເຮົາຢາກໄດ້ຫຍັງເຮົາກໍຕ້ອງຫາແບບຊີ້ນະ. ເຮົາກໍເລີຍຄິດວ່າ ຖ້າເກີດວ່າເຮົາຊິກັບເມືອໃຊ້ຊີວິດຢູ່ບ້ານຈິງໆ ເຮົາວ່າອາຍຸຫຼາຍພຸ້ນແຫຼະພີ່ນ້ອງເນາະ ອາຍຸຫຼາຍຈັ່ງຊິໄດ້ກັບເມືອໃຊ້ຊີວິດຢູ່ບ້ານເຮົາແບບຊີ້ນະ. ຖ້າເກີດວ່າອາຍຸບໍ່ຫຼາຍກໍຄົງຊິບໍ່ໄດ້ກັບດອກ ຢູ່ໄທແຫຼະພີ່ນ້ອງເນາະ. ເຮົາວ່າຢູ່ໄທຖືວ່າດີທີ່ສຸດແລ້ວພີ່ນ້ອງເນາະ ກະຄົນລາວຮູ້ສຶກວ່າແບບໂຊກດີເດ້ພີ່ນ້ອງ ທີ່ມີປະເທດໄທແບບຊີ້ນະ ເປັນບ່ອນຫາເງິນ ເປັນບ່ອນທຳມາຫາກິນແບບຊີ້ນະ. ທີ່ສຳຄັນກໍຄືມັນໃກ້ບ້ານເຮົາພີ່ນ້ອງ ການເດີນທາງມັນກໍສະດວກສະບາຍເນາະ. ຖ້າເຮົາຊິກັບບ້ານກັບຫຍັງແບບຊີ້ນະ ເມືອຫາຄອບຄົວແບບຊີ້ນະ ມັນກໍສະດວກສະບາຍ. ເຮົາວ່າກໍໂຊກດີທີ່ມີປະເທດໄທ ຂອບຄຸນແບບວ່າຄົນໄທແບບທີ່ໃຫ້ໂອກາດຄົນລາວແບບວ່າຫຼາຍໆຄົນທີ່ແບບວ່າໄດ້ມາສູ້ຊີວິດ ຫຼືວ່າມາຫາເງິນຢູ່ໄທ ແລ້ວກໍໄດ້ແບບໄດ້ບ້ານໄດ້ລົດນະ ໄດ້ໃນສິ່ງທີ່ຢາກໄດ້ນະພີ່ນ້ອງ. ກໍຫຼາຍຄົນກໍປະສົບຄວາມສຳເລັດເດ້ ບາງຄົນກໍໄດ້ບ້ານໄດ້ລົດ ໄດ້ທອງໄດ້ນູ້ນໄດ້ນີ້ແບບຊີ້ນະ ກໍແລ້ວແຕ່ຄົນ ບາງຄົນກໍບໍ່ໄດ້ກໍມີ. ມັນກໍຂຶ້ນຢູ່ກັບຄົນວ່າເຮົາມາແລ້ວເຮົາຊິແບບ ຕັ້ງໃຈສ່ຳໃດ ເຮົາຊິມີຈັງຫວະເກັບເງິນຈັ່ງໃດ ແລ້ວກະຄ່າໃຊ້ຈ່າຍໃນຄອບຄົວເຮົາຊິເປັນຈັ່ງໃດ ແບບຊີ້ນະ. ບາງຄົນຄ່າໃຊ້ຈ່າຍອາດຈະຫຼາຍແບບຊີ້ ມັນກໍອາດຈະເກັບເງິນບໍ່ໄດ້, ບາງຄົນອາດຈະແບບວ່າທ່ຽວຫຼາຍ ຫຼິ້ນຫຼາຍແບບຊີ້ ມັນກໍເກັບເງິນບໍ່ໄດ້ພີ່ນ້ອງ. ກໍຫຼາຍປັດໄຈ ຫຼາຍສາເຫດເນາະ ເພາະຄົນແຕ່ລະຄົນມັນກໍບໍ່ຄືກັນພີ່ນ້ອງ. ເພາະສະນັ້ນແຫຼະ ເຮົາມີໂອກາດ ຍັງມີເຫື່ອມີແຮງຢູ່ ກໍຢູ່ໄທນີ້ດີທີ່ສຸດແລ້ວພີ່ນ້ອງ, ມີງານເຮັດ ມີເງິນເນາະ ມີເງິນເກັບ ມີເງິນສົ່ງກັບບ້ານແບບຊີ້ນະ. ຖ້າເກີດວ່າຢູ່ບ້ານນອກເຮົາ ມັນກໍບໍ່ຮູ້ວ່າຊິເຮັດຫຍັງ ຢູ່ບ້ານນອກຄອກນາພີ່ນ້ອງ. ຄືບາງບ່ອນມັນອາດຈະແບບຫາເງິນໄດ້ ແລ້ວກໍບາງຄົນອາດຈະແບບວ່າມີຄວາມສາມາດ ກໍອາດຈະຫາເງິນໄດ້ເນາະ, ແຕ່ວ່າມັນກະບໍ່ໄດ້ແບບວ່າມີກັນທຸກຄົນແບບຊີ້ນະ. ບາງຄົນກະບໍ່ໄດ້ມີຄວາມສາມາດແບບຫາເງິນຕາມບ້ານນອກເຮົາໄດ້ແບບຊີ້ນະ. ມັນກະແລ້ວແຕ່ພີ່ນ້ອງ, ຖ້າຜູ້ໃດແບບວ່າເກັ່ງກໍສາມາດຢູ່ໄດ້ນະ, ໂດຍສະເພາະໃນປັດຈຸບັນນີ້ເນາະ. ຖ້າເກີດວ່າເກັ່ງມັນກະຢູ່ໄດ້, ຖ້າເກີດວ່າບໍ່ເກັ່ງມັນກະຢູ່ບໍ່ໄດ້ພີ່ນ້ອງ. ຕາມບ້ານນອກນີ້ແຮງແບບໜັກໜ່ວງ ແບບຫາເງິນແບບວ່າຄ່ອນຂ້າງທີ່ຈະແບບວ່າຍາກເລີຍແຫຼະ ຕາມບ້ານນອກແບບຊີ້ນະ. ໂອກາດທີ່ຈະແບບມີເງິນເກັບນີ້ໜ້ອຍແຮງພີ່ນ້ອງ, ນອກຈາກມາຫາເງິນຢູ່ທີ່ປະເທດໄທ, ນອກຈາກຂ້າມມາຫາເງິນຢູ່ທີ່ປະເທດໄທ ເຖິງຈະແບບມີເງິນເກັບ ເຖິງຈະແບບວ່າມີເງິນສ້າງບ້ານສ້າງຫຍັງແບບຊີ້ນະ. ຖ້າເກີດວ່າຫາຢູ່ບ້ານນອກເຮົາ ມັນບໍ່ມີດອກພີ່ນ້ອງ, ມັນພໍແຕ່ແບບວ່າໄດ້ແບບຢູ່ໄດ້ກິນແບບຊີ້ນະ, ບໍ່ມີເງິນເກັບເງິນຫຍັງແບບຊີ້ນະ. ແຕ່ວ່າເຮົາເຊື່ອວ່າຄົນລຸ້ນໃໝ່ເນາະ ໃນຍຸກສະໄໝນີ້ ມັນແບບວ່າ ມັນມີຄວາມຄິດເປັນຂອງຕົວເອງຄ່ອນຂ້າງທີ່ຈະຫຼາຍເດ້ພີ່ນ້ອງ. ພໍແບບເຮົາມີຄອບຄົວປຶບແບບຊີ້ເນາະ, ພໍເຮົາໃຫຍ່ຂຶ້ນມາປຶບ ເຮົາກໍຢາກໄດ້ເປັນຂອງຕົວເອງແບບຊີ້, ໄດ້ລົດ ໄດ້ບ້ານ ໄດ້ນູ້ນໄດ້ນີ້ເປັນຂອງຕົວເອງແບບຊີ້ນະ. ຄືມັນກໍຕ້ອງດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ. ຖ້າເກີດວ່າຜູ້ໃດບໍ່ມາຫາ ມັນກໍຢູ່ບ້ານມັນກໍສ່ຳນັ້ນແຫຼະພີ່ນ້ອງເນາະ. ແຮງດີແບບວ່າຊ່ວງໜ້າແລ້ງແບບຊີ້ ກໍບໍ່ຮູ້ວ່າຊິເຮັດຫຍັງແບບຊີ້ ກໍເຕະຝຸ່ນໄປວັນໆນັ້ນແຫຼະພີ່ນ້ອງ ຢູ່ບ້ານນອກເຮົາແບບຊີ້ນະ. ເພາະວ່າບໍ່ຮູ້ວ່າຊິຫາເງິນຈັ່ງໃດ ແບບຖາມວ່າຄ້າຂາຍບໍ່ ມັນກໍໄດ້ບໍ່ ມັນກໍໄດ້ແຫຼະ ຄ້າຂາຍກໍໄດ້ ແຕ່ວ່າມັນຄືບ້ານນອກເຮົາອະເນາະ ຄ່າແບບແຮງຊື້ມັນກໍບໍ່ຫຼາຍພີ່ນ້ອງ ແຮງຊື້ມັນໜ້ອຍແບບຊີ້ນະ ມັນບໍ່ພໍທີ່ຈະແບບມີເງິນເກັບ. ຖ້າເກີດວ່າບໍ່ຂະຫຍັນຈິງໆແບບຊີ້ ມັນກໍບໍ່ພໍຄ່າໃຊ້ຈ່າຍ ໂດຍສະເພາະຄົນທີ່ແບບມີລູກມີຫຍັງແບບຊີ້ ໂອ້ ຄ່າໃຊ້ຈ່າຍນີ້ບານເລີຍແຫຼະພີ່ນ້ອງ ຄ່າໃຊ້ຈ່າຍນີ້ຫຼາຍ ຖ້າຜູ້ໃດມີລູກມີເຕົ້າແບບຊີ້ນະ. ຖ້າຜູ້ໃດແບບວ່າບໍ່ມີລູກມີຫຍັງ ກໍໂຕຄົນດຽວກໍອາດຈະຢູ່ໄດ້ເນາະ ຕາມບ້ານນອກເຮົາແບບຊີ້ນະ. ຖ້າເກີດວ່າຜູ້ໃດມີຄອບຄົວຕ້ອງຮັບຜິດຊອບຄ່າໃຊ້ຈ່າຍໂນ່ນນີ້ນັ້ນນີ້ ມັນຢູ່ບໍ່ໄດ້ດອກພີ່ນ້ອງ. ກໍມີຫຼາຍໆຄົນເນາະ ກໍແບບຕ້ອງຂ້າມມາຫາເງິນຢູ່ທີ່ປະເທດໄທ ເຖິງຈະແບບວ່າກຸ້ມຄອບຄົວນະ ເຖິງຈະແບບວ່າມີເງິນສົ່ງໃຫ້ຄອບຄົວໃຊ້ຈ່າຍໂນ່ນນີ້ນັ້ນແບບຊີ້ນະ. ຄືຢ່າງເຮົາເວົ້າເນາະ ໃນຍຸກສະໄໝນີ້ຫາ ມັນກໍແບບວ່າມັນປ່ຽນໄປຫຼາຍພີ່ນ້ອງ ຕາມບ້ານນອກກໍມັນບໍ່ຄືເກົ່າແລ້ວແບບຊີ້ນະ. ເມື່ອກ່ອນມັນອາດຈະແມ່ນພີ່ນ້ອງເນາະ ເມື່ອກ່ອນມັນອາດຈະຢູ່ໄດ້ ບໍ່ມີເງິນມັນກໍຢູ່ໄດ້ເມື່ອກ່ອນເນາະ ແຕ່ວ່າໃນຍຸກສະໄໝນີ້ມັນບໍ່ມີເງິນມັນກໍຢູ່ບໍ່ໄດ້ ກໍຕ້ອງແບບວ່າປັບປ່ຽນໄປຕາມຍຸກຕາມສະໄໝ ແລ້ວເຮົາກໍຕ້ອງປັບໂຕໃຫ້ໄດ້. ຖ້າເກີດວ່າເຮົາບໍ່ປັບໂຕ ເຮົາກໍຢູ່ບໍ່ໄດ້ພີ່ນ້ອງ ໃນຍຸກສະໄໝນີ້ເນາະ. ເພາະສະນັ້ນແຫຼະ ກໍເຮົາກໍຕ້ອງປັບໂຕ ແລ້ວກໍເຮົາກໍຕ້ອງຫາແບບຊີ້ນະ ເຮັດຈັ່ງໃດຈັ່ງຊິຫາໄດ້ ກໍນັ້ນແຫຼະພີ່ນ້ອງ ກໍຂ້າມມາຫາເງິນຢູ່ທີ່ປະເທດໄທ. ຖ້າຜູ້ໃດແບບວ່າຖານະດີແດ່ ມີເງິນມີທອງແດ່ ກໍໄປປະເທດອື່ນກໍໄດ້ພີ່ນ້ອງ ເພາະວ່າໃນປັດຈຸບັນນີ້ກໍຄົນລາວເອງກໍນິຍົມໄປເກົາຫຼີກໍຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ. ແຕ່ຂຶ້ນຢູ່ກັບແຕ່ລະຄົນວ່າຊິມີເງິນໄປບໍ່ ເພາະວ່າໄປເກົາຫຼີມັນກໍໃຊ້ເງິນຫຼາຍພີ່ນ້ອງ ໃຊ້ເງິນຫຼາຍເນາະ. ບາງທີໄປອາດຈະແບບດວງບໍ່ດີກໍອາດຈະບໍ່ໄດ້ເຮັດງານເຮັດການກໍມີ ກໍແລ້ວແຕ່ພີ່ນ້ອງເນາະ ຄືແລ້ວແຕ່ດວງ ແລ້ວແຕ່ບຸນວາສະໜາໃຜມັນພີ່ນ້ອງ ວ່າເຮົາແບບວ່າຊິເປັນຈັ່ງໃດ. ຄືມາຫາເງິນຢູ່ໄທນີ້ແຫຼະ ຖ້າເກີດວ່າເຮົາມີແບບວ່າດວງເຮົາດີ ບຸນວາສະໜາດີ ເຮົາກໍໄດ້ເງິນໄດ້ທອງ ແລ້ວກໍມີໄອ້ເພື່ອນຮ່ວມງານດີ ເຈົ້ານາຍດີ ກໍວ່າກັນໄປເນາະ ກໍແລ້ວແຕ່ບຸນວາສະໜາ. ແຕ່ສິ່ງສຳຄັນກໍຄືຂຶ້ນຢູ່ກັບໂຕເຮົາແຫຼະ ເວລາເຮົາມາຫາ ເຮົາກໍຕັ້ງໃຈຫາ ຕັ້ງໃຈເກັບ ຢ່າຫຼິ້ນຫຼາຍ ຢ່າທ່ຽວຫຼາຍ ແຄ່ນັ້ນແຫຼະເອງເນາະ. ຖ້າເກີດວ່າເຮົາມາແລ້ວເຮົາທ່ຽວຫຼາຍ ຫຼິ້ນຫຼາຍ ມັນກໍບໍ່ມີເງິນເກັບ ພີ່ນ້ອງຢູ່ໃສກໍແລ້ວແຕ່. ສຳຄັນເລີຍຄືການທີ່ເຮົາໃຊ້ເງິນ ຫຼືວ່າການທີ່ແບບເຮົາປະຢັດເງິນປະຢັດຫຍັງແບບຊີ້ນະ. ຖ້າເຮົາບໍ່ປະຢັດ ມັນກໍຄືວ່າແຫຼະ ມັນກໍບໍ່ມີເງິນເກັບ. ເພາະສະນັ້ນແຫຼະ ກໍຜູ້ໃດມີໂອກາດມາຫາ ກໍພະຍາຍາມເກັບ ພະຍາຍາມປະຢັດເອົາເນາະ ເພາະວ່າເງິນເປັນສິ່ງສຳຄັນໃນປັດຈຸບັນນີ້ພີ່ນ້ອງ. ເພາະສະນັ້ນແຫຼະ ເຮົາກໍຕ້ອງແບບສູ້ໆເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ເຮົາກໍຊິປິດຄລິບພຽງເທົ່ານີ້ເນາະ. ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບວ່າເສຍສະຫຼະເວລາເຂົ້າມາເບິ່ງມາຊົມ. ຂອບຄຸນທີ່ແບບເຂົ້າມາໃຫ້ກຳລັງໃຈຕະຫຼອດເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຄລິບນີ້ໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.